ສະບາຍດີນົກນ້ອຍ, ເຮັດຫຍັງຢູ່ນໍ? ມື້ນີ້ຄືເສົ້າແທ້, ຍິ້ມແດ່. ດຽວເອື້ອຍສະບາຍດີນ້ອງໆທີ່ກຳລັງເບິ່ງລາຍການກ່ອນ. ສະບາຍດີນ້ອງໆ ແລະ ໝູ່ເພື່ອນໝົດທຸກຄົນ. ຂໍຕ້ອນຮັບເຂົ້າສູ່ລາຍການສຶກສາຮູບແບບໃໝ່ ທີ່ຈະພານ້ອງໆໄປມ່ວນຊື່ນ ພ້ອມກັບການຮຽນຮູ້ສິ່ງຕ່າງໆໄປພ້ອມກັນໃນລາຍການ ຮຽນຮູ້ຮ່ວມກັນ. ໃສ ເວົ້າໃຫ້ຟັງດູນົກນ້ອຍວ່າມີຫຍັງ? ເອື້ອຍນົກຍູງ, ຂ້ອຍໄປຫຼິ້ນກັບໝູ່ຂ້ອຍມາ, ທ້າວນົກແດງ. ແຕ່ວ່າດຽວນີ້ພວກເຮົາບໍ່ໄດ້ເປັນໝູ່ກັນແລ້ວ. ລາວມັກກວນຂ້ອຍນະ. ເອົ້າ, ເປັນຫຍັງຄືວ່າແນວນັ້ນ? ຟັງບໍ່ດີເລີຍ. ຈະບອກຂ້ອຍໄດ້ບໍ່ວ່າເກີດຫຍັງຂຶ້ນ ແລະ ພວກເຈົ້າຈະກັບມາເປັນໝູ່ກັນໄດ້ອີກແນວໃດ? ມັນເຮັດໃຫ້ຂ້ອຍຄິດເຖິງເລື່ອງລາວຂອງພວກເຮົາທີ່ຈະໄດ້ຟັງໃນມື້ນີ້. ເປັນເລື່ອງລາວຂອງໝູ່ສອງຄົນທີ່ຜິດກັນ. ເຮົາໄປເບິ່ງນຳກັນເລີຍໃນໄລຍະມ່ວນຊື່ນກັບເລື່ອງເລົ່າ. ແລະ ຫຼັງຈາກນັ້ນ ພວກເຮົາຈະມາຊອກວິທີເຮັດໃຫ້ນົກນ້ອຍ ແລະ ໝູ່ຂອງລາວກັບມາຄືນດີກັນເນາະ. ມ່ວນຊື່ນກັບເລື່ອງເລົ່າ. ສະບາຍດີຫຼານໆ. ສະບາຍດີ. ມື້ນີ້ມາພົບກັບປ້າມີມີອີກແລ້ວ, ຜູ້ທີ່ຈະມາເລົ່າເລື່ອງລາວມ່ວນໆໃຫ້ພວກຫຼານຟັງ. ພວກຫຼານຮູ້ບໍ່ວ່າມື້ນີ້ປ້າມີມີຈະເລົ່າເລື່ອງລາວຫຍັງໃຫ້ພວກຫຼານຟັງ? ບໍ່ຮູ້. ມື້ນີ້ປ້າມີມີມີເລື່ອງທີ່ຈະເລົ່າທີ່ມີຊື່ວ່າ ຂ້ອຍຂໍໂທດ, ເຊິ່ງເປັນເລື່ອງລາວຂອງເດັກນ້ອຍຍິງສອງຄົນທີ່ເປັນໝູ່ສະໜິດກັນ. ແຕ່ວ່າມີມື້ໜຶ່ງໄດ້ເກີດເຫດການໜຶ່ງຂຶ້ນກັບພວກເຂົາ, ເຊິ່ງເກືອບເຮັດໃຫ້ຄວາມເປັນໝູ່ຂອງພວກເຂົາຈົບລົງ. ເອົາລະ, ດຽວເຮົາມາຕິດຕາມຟັງນຳກັນເນາະວ່າຈະເກີດເຫດການຫຍັງຂຶ້ນ ແລະ ເດັກນ້ອຍຍິງສອງຄົນນີ້ ເຂົາຈະຍັງຮັກສາມິດຕະພາບຄວາມເປັນໝູ່ນຳກັນໄດ້ບໍ່? ແກ້ວ ແລະ ນ້ອຍ ເປັນໝູ່ສະໜິດກັນ. ມື້ນີ້ເຂົາເຈົ້າໄດ້ພາກັນໄປຍ່າງຫຼິ້ນຢູ່ເດີ່ນຫຍ້າ. ໃນເວລາທີ່ເຂົາກຳລັງຍ່າງຫຼິ້ນຢູ່ນັ້ນ, ແກ້ວໄດ້ເຫັນແມວນ້ອຍໂຕໜຶ່ງ. ລາວກໍຍ່າງເຂົ້າໄປລູບຫົວແມວນ້ອຍດ້ວຍຄວາມຮັກແພງ. ແມວນ້ອຍກໍຮ້ອງໃສ່ວ່າ ມຽວ ມຽວ ມຽວ. ແຕ່ໃນເວລາດຽວກັນນັ້ນ, ນາງນ້ອຍພັດໄປເຫັນໂຕຫຍັງນີ້ລະຫຼານ? ບົ້ງ. ນາງນ້ອຍໄດ້ເຫັນໂຕບົ້ງທີ່ເກາະຢູ່ເທິງກິ່ງໄມ້ຫັ້ນ ແລະ ລາວກໍໄດ້ຈັບເອົາກິ່ງໄມ້ທີ່ມີໂຕບົ້ງນັ້ນ ແລ້ວຍື່ນໄປໃຫ້ແກ້ວເບິ່ງ. ແຕ່ຫຼານໆຮູ້ບໍ່ວ່າ ນາງແກ້ວລາວຕົກໃຈຢ່າງແຮງ. ເພາະວ່າຫຍັງ? ເພາະວ່າລາວຢ້ານບົ້ງ. ແຕ່ນາງນ້ອຍກໍຊ້ຳພັດຫົວຂວັນນາງແກ້ວ. ພ້ອມກັນນັ້ນ, ນາງນ້ອຍກໍແລ່ນເອົາບົ້ງໄປຢອກແກ້ວຢູ່. ແກ້ວທັງຢ້ານທັງໄຫ້ ແລ້ວກໍແລ່ນໜີນາງນ້ອຍໄປ. ຫຼານໆຮູ້ບໍ່ວ່າເກີດຫຍັງຂຶ້ນຕໍ່ໄປ? ບໍ່ຮູ້. ຮູ້ບໍ່? ໃນເວລາທີ່ແລ່ນຫຼິ້ນຢູ່ນັ້ນ, ນາງນ້ອຍໄດ້ສະດຸດລົ້ມລົງມາ. ລາວທັງເຈັບ ທັງຄຽດໃຫ້ນາງນ້ອຍ. ແກ້ວທັງໄຫ້ ໂອ້ຍ ຂ້ອຍເຈັບເຂົ່າເດ ຂ້ອຍເຈັບເຂົ່າເດ. ແລ້ວພໍເຫັນແນວນັ້ນ, ນາງນ້ອຍກໍຮູ້ສຶກຜິດ ແລະ ຍິ້ມບໍ່ອອກແລ້ວ. ລາວກໍຍ່າງໄປຫາແກ້ວ ແລ້ວເວົ້າວ່າ ຂ້ອຍຂໍໂທດເດີແກ້ວ, ຂ້ອຍຈະບໍ່ເຮັດອີກແລ້ວ. ແກ້ວກໍເວົ້າວ່າ ບໍ່ເປັນຫຍັງ, ເທື່ອໜ້າຢ່າຢອກຂ້ອຍແບບນີ້ອີກເດີ, ຂ້ອຍບໍ່ມັກ. ແລ້ວນາງນ້ອຍກໍງຶກຫົວ ພ້ອມທັງຈູງມືນາງແກ້ວ ແລະ ທັງສອງຄົນກໍຍ່າງໄປຫຼິ້ນນຳກັນຕໍ່ ແລະ ຄວາມເປັນໝູ່ຂອງເຂົາກໍຍັງຮັກແພງເຊິ່ງກັນແລະກັນຢູ່. ພວກຫຼານຄິດວ່າການທີ່ນາງນ້ອຍເອົາບົ້ງໄປໄລ່ຢອກແກ້ວຫັ້ນມັນດີບໍ່? ບໍ່ດີ. ແມ່ນແລ້ວ. ສະນັ້ນ ເວລາທີ່ໝູ່ບໍ່ມັກ ຫຼື ຢ້ານອີ່ຫຍັງ ເຮົາບໍ່ຕ້ອງໄປຢອກໝູ່ແມ່ນບໍ່? ແມ່ນ. ແລະ ຖ້າສົມມຸດວ່າເຮົາເຮັດຜິດແລ້ວ ເຮົາຕ້ອງຍອມຮັບຜິດ ແລະ ໄປຂໍໂທດໝູ່ເດີ. ໂດຍ. ແລະ ເຮົາກໍຕ້ອງໃຫ້ອະໄພໝູ່ນຳແມ່ນບໍ່? ແມ່ນ. ເອົາລະ, ມາຮອດນີ້ ປ້າມີມີຂໍລາໄປກ່ອນ. ພົບກັນໃໝ່ໃນຕອນໜ້າເດີ. ສະບາຍດີ. ສະບາຍດີ. ບາຍບາຍ. ບາຍ. ໂອ້ ນົກນ້ອຍ, ນາງນ້ອຍນີ້ຫຍອກນາງແກ້ວຈົນເຈັບໂຕເນາະ, ແຕ່ກະຍັງດີທີ່ລາວຮູ້ຈັກຂໍໂທດໃນເວລາທີ່ລາວເຮັດຜິດ. ແລ້ວເຈົ້າເດນົກນ້ອຍ, ຖ້ານົກແດງມາຂໍໂທດ ເຈົ້າຈະໃຫ້ອະໄພລາວບໍ່? ແມ່ນແລ້ວເອື້ອຍນົກຍູງ, ຖ້າລາວຂໍໂທດຂ້ອຍ, ຂ້ອຍກໍຈະໃຫ້ອະໄພລາວ. ດີແລ້ວ. ແລ້ວພວກເຈົ້າຫຼິ້ນຫຍັງກັນຈຶ່ງເຮັດໃຫ້ຜິດກັນ? ພວກເຮົາກໍເຕັ້ນໄປເຕັ້ນມາ ແລະ ແຂ່ງກັນ ໃຜຈະໂດດສູງ ແລະ ໄກກວ່າກັນ. ແລ້ວມັນມ່ວນບໍ່? ມ່ວນ, ແຕ່ຂ້ອຍເມື່ອຍທີ່ຈະຫຼິ້ນແບບນີ້. ຂ້ອຍຢາກເຮັດຢ່າງອື່ນທີ່ແຕກຕ່າງ, ແລະ ລາວກໍມັກກວນຂ້ອຍ. ມັນກໍມີຫຼາຍຢ່າງທີ່ຈະຫຼິ້ນ ແລະ ຫຼາຍສິ່ງທີ່ເຮັດໄດ້. ລອງໄປເບິ່ງໝູ່ເພື່ອນຂອງພວກເຮົາທີ່ຢູ່ບ້ານປ່າຜາສຸກດູ, ບາງເທື່ອພວກເຂົາອາດຈະມີຫຍັງບາງຢ່າງໃຫ້ເຈົ້າເຫັນໄດ້. ເຈົ້າ, ເອື້ອຍນົກຍູງ. ຕອນໂມງຫຼິ້ນ. ພວກເຈົ້າ, ຂ້ອຍຂໍຫຼິ້ນບານນຳໄດ້ບໍ່? ດີ, ເຈົ້າຢາກຫຼິ້ນນຳພວກເຮົາບໍ່? ບໍ່, ຂ້ອຍຢາກຫຼິ້ນໝາກບານ. ຫຶ? ຕາມໃຈ. ດີ, ມາ ມາ ມາແຕ້ມຮູບນຳກັນ. ບໍ່, ຂ້ອຍຢາກຫຼິ້ນໝາກບານ. ຂ້ອຍບໍ່ມັກແຕ້ມຮູບ. ອ້າວ. ດີໆ ມາທາງນີ້. ມາຫຼິ້ນກັບພວກເຮົາໄວ. ໂອ້ ງາມແທ້. ຫຼ້າ ຫຼ້າ ມາທາງນີ້ ມາຈອບຈັບແມງກະເບື້ອນຳຂ້ອຍ. ໂອ້ ທຸກຄົນ ເບິ່ງເທິງຕົ້ນໄມ້ນັ້ນແມ້. ຕອນທີ່ຢ້ຽມຕິດຢູ່ໜ້າຈິລີນະ ເປັນຕາຫົວຂະໜາດເນາະ. ນັກຮຽນທຸກຄົນໄປລ້າງມືໃຫ້ສະອາດກ່ອນຈຶ່ງເຂົ້າຫ້ອງຮຽນເດີ້. ເບິ່ງແມະ ມີຫຼາຍຮູບແບບການຫຼິ້ນທີ່ໝູ່ ປ.1 ຂອງພວກເຮົາກຳລັງຫຼິ້ນຢູ່. ແລ້ວເຈົ້າເດນົກນ້ອຍ ຮູ້ລະບໍ່ວ່າຈະຫຼິ້ນຫຍັງກັບນົກແດງ? ເອື້ອຍນົກຍູງ ຂ້ອຍບໍ່ມັກຫຼິ້ນໄລ່ກັນ ແຕ່ນົກແດງລາວມັກ. ແລ້ວໂຍນບານເດ? ຂ້ອຍມັກ ແຕ່ນົກແດງລາວບໍ່ມັກ. ໂອ້ ນົກນ້ອຍ ພວກເຈົ້າຄວນລອງຫຼິ້ນສິ່ງໃໝ່ໆນຳກັນໃດ໋ ແລະ ລອງຫຼິ້ນນຳໝູ່ນົກໂຕອື່ນເບິ່ງ. ແລ້ວເຈົ້າມີໝູ່ນົກອື່ນບໍ່ທີ່ຈະຫຼິ້ນນຳ? ແມ່ນແລ້ວ ຂ້ອຍມີໝູ່ນົກໂຕອື່ນ. ແລ້ວນາງດີເດ? ລາວຢາກຫຼິ້ນໝາກບານແຕ່ກັບທ້າວດອນ ແລະ ລາວໄດ້ລອງຫຼິ້ນກັບໝູ່ຄົນອື່ນໆບໍ່? ແມ່ນແລ້ວ ລາວຫຼິ້ນກັບທ້າວຈີນີ ແລະ ນາງປາເຢ້ຍ ໃນການຈອບເບິ່ງແມງກະເບື້ອ ແລະ ລາວກໍຍັງເອີ້ນຫຼ້າໃຫ້ມາຫຼິ້ນນຳກັນ. ຂ້ອຍມັກຫຼິ້ນແບບນັ້ນ. ຂ້ອຍຈະຊວນນົກແດງ ແລະ ນົກທີ່ຢູ່ຕົ້ນໄມ້ອື່ນໆໄປຫຼິ້ນນຳກັນ. ແລ້ວນ້ອງໆທີ່ກຳລັງເບິ່ງລາຍການຢູ່ນີ້ເດ ພວກນ້ອງມັກຫຼິ້ນເກມຫຍັງ? ແລ້ວຈະມີວິທີແນວໃດໃນການຊວນໝູ່ຖ້າຢາກຫຼິ້ນແນວໃໝ່? ແລ້ວກັບມາພົບກັບນົກນ້ອຍ ແລະ ເອື້ອຍນົກຍູງໄດ້ໃໝ່ໃນຕອນໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. ສະບາຍດີ. ບາຍບາຍ. ຢ່າລືມໄປຕິດຕາມພວກເຮົາທີ່ຊ່ອງຢູທູບ ຮຽນຮູ້ຮ່ວມກັນ Learn Together Laos ເດີ້.